ກູກາບຂໍສະບາຍດີ. ຕອນນີ້ເຮົາຢູ່ໃນເກມ Free Fly Motherfucker. ຕອນນີ້ເຮົາຈະພາກັນມາຫຼິ້ນແບບ ຄລາສສິກ. ເຮີ້ຍ ນີ້ແມ່ນດ່ານຫຍັງ? ແດນ ເຮົາຈະມາຫຼິ້ນແລງເນາະ. ຕອນນີ້ເຮົາຢູ່ໃນແດນສຳລະບາບນະ ພໍ່ແມ່ພີ່ນ້ອງເນາະ. ສ່ວນສີ່ຄົນມີອະພິລັກ ສາຍບ້າ ຫີໄທເນາະ. ພວກນັ້ນຄົນລາວເບິດ. ແລ້ວ ພວກເຮົາຈະພາກັນໄປລົງລານສະກີ. ຢ້ຽມ. ເຂົ້າໃຈບໍ່ເຈົ້າ? ລານສະກີໃກ້ ເນາະ ລານສະ ເນາະ ວັນນີ້ເນາະ. ພວກເຮົາກໍຈະເລີ່ມລົງ ຖ້າມີສຽງກະຕຸກກະຕັກຄ້າງໆ ຫຼືບໍ່ຊັດເຈນ ເຮົາຕ້ອງຂໍກາບອະໄພກ່ອນ ເພາະວ່າເຮົາຍັງຕັດຕໍ່ບໍ່ເປັນເນາະ ພໍ່ແມ່ພີ່ນ້ອງເນາະ. ອ້າວ ລົງເບິດຈັກຄົນເນາະ. ກູຂໍເດີນນັ້ນ ເດີນຈອດລົດເດີ. ໂອ້ຍ ມຶງເດີນຈອດລົງໜ້າ ລົງທາງລຸ່ມ. ອ້າວ ກໍໂຕນີ້ແຫຼະ ໂຕກູມານີ້ແຫຼະ. ໃນພວກເຮົາເນາະ ຫັກມາ ຢູ່ໃນມັນ. ຕອນນີ້ນະ ພວກເຮົາເນາະ ເລີ່ມລົງລະແກ້ງສາວກໍ່ສ້າງເນາະ. ໃຜເບີໜຶ່ງ? ເຮົາຈະເອີ້ນວ່າແກ້ງສາວກໍ່ສ້າງເນາະ. ເບີໜຶ່ງກໍກູນີ້ເດີ. ເອົ້າ ບັກໂດຕ່າງຫາກ ໃຜວະ? ເຮີ້ຍ ມຶງຢ່າມາເກັບເຄື່ອງເຖວກູບັກລັກເຂົາ. ເຮີ້ຍ ກູຊິປະສົມເຄື່ອງ. ກູຢູ່ເທິງພີ້. ເອົາ ດູມຶງຢ່າໄດ້ບັກໜ້ອຍນີ້. ສະເປດ ໂຄດງາມແມ່ ຢູ່ເທິງແມ່ນເວີຍ. ຕອນນີ້ເນາະ ພໍ່ແມ່ພີ່ນ້ອງ ເຮົາໄດ້ຕົວລະຄອນທີ່ MP40 ໃຜຢາກໄດ້ ເອົາມາໃຫ້ ເອົາມາໃຫ້ຂ້ອຍເດີເຈົ້າ. ສະເປດເນາະ. ຕອນນີ້ເຮົາຈະຕ້ອງມາກັນ ເຮົາເປັນທາດໝໍທີ່ຊ່ວຍເຫຼືອຄົນໄດ້ພຽງແຄ່ສອງສາມຄົນຕໍ່ມື້. ໂອ້ ຢາກໄດ້ເດີສະເປດ ໃຜຢາກມາເອົາ. ຕອນນີ້ເນາະ ພໍ່ແມ່ພີ່ນ້ອງ ຖ້າມີສຽງກະຕຸກກະທຶກກະທັກ ເຮົາຕ້ອງມີການ ຂ້ອຍຕ້ອງໄດ້ປ່ຽນເອົາສະເປດແລ້ວເນາະ ສາກະສຸນຕອນນີ້. ຖ້າມີສຽງມັນເບົາ ເຮົາຕ້ອງຂໍອະໄພນະ ເພາະວ່າເຮົາລືມເປີດສຽງນັ້ນນະ ພໍ່ແມ່ພີ່ນ້ອງ. ເອີຍ ຕອນນີ້ຂໍລູກກະສຸນສະເປດແດ່. ຢ່າເກັບຢູ່ພ້ອມເລີຍ ເຂົ້າມາແມ່ນກູເກັບບໍ່ໄດ້ ກະເປົາເຕັມ. ຕອນນີ້ຄຸນອະພິລັກຖືກລົດຢຽບຕາຍຄາທີ່. ຢູ່ເທິງໂຮງນ້ຳ ໃຜຈະເຮັດເປັນແກ້ງແດ່ ແກ້ງປາກະປ໋ອງ. ກູລອງສະກີແລ້ວນີ້ນະ. ໂອ້ ເຂົາສວຍ ຂອງອັນນັ້ນກູໄວ້. ຢ່າລືມໄປກົດຕິດຕາມຊ່ອງເຮົາແດ່ເດີ ເພາະວ່າຊ່ອງເຮົາເປັນຊ່ອງທີ່ມີຄລິບພຽງແຄ່ສາມຄລິບເທົ່ານັ້ນ. ຄລິບນີ້ຄືຄລິບທີສາມ ເຮົາຈະລົງແຄ່ເສົາອາທິດເທົ່ານັ້ນ ເພາະວ່າເຮົາ ສ່ວນຈັນເຖິງສຸກແມ່ນເຮົາຮຽນໜັງສືເນາະ. ມາ ການມາລົງຄລິບ. ເຮີ້ຍ ໃຜກໍໄດ້ມາເກັບເຄື່ອງໃຫ້ແດ່. ໄດ້ເລີຍ ໄດ້ເລີຍ. ບັກໜ້ອຍ. ເຮີ້ຍ ດ້ານເທິງມີກະເປົາບໍ່? ເປົາຫຍັງ? ກະເປົາໄດ້ຫຼາຍຢູ່. ພໍ່ແມ່ພີ່ນ້ອງ ກູຟາມຢ່າງສະບາຍໃຈເລີຍວັນນີ້. ກູສະກັນຕົວລະ. ຕອນນີ້ເຮົາຈະເລີ່ມປ່ຽນ ໄດ້ປືນສະກາເລີຍ ເອີຍ ສະກາ ເອີຍ ກໍສາມບັກໃດເອົາສຸ ກູ. ຫີໄທເອົາກ່ອນລະ ເອົາແມ່ຫີໄທ. ໄດ້ແລ້ວ. ກູຊອກກັນ. ເອົາປືນປະທະເດີ. ກູຊອກ ສາຍຊອກນີ້ MP ສຸດ ເນາະ ພໍ່ແມ່ພີ່ນ້ອງ ຕອນນີ້ ບໍ່ມີຫຍັງຂວາງໜ້າກູເບິດບັດນີ້. MP ຂໍ MP ເດີ ພໍ່ແມ່ພີ່ນ້ອງ. MP ຢູ່ກັບກູກໍມີ. ໃຊ້ MP ເນາະ. ເດ້ ໄອ້ນ້ອງ ມາເດີ. ໄອ້ນ້ອງບໍ່ມັກອ້າຍປານໃດ. ເຮີ້ຍ MP ບໍ່ມັກອ້າຍ ເພາະວ່າອ້າຍເສບນ້ຳແບນ. ບໍ່ເອົາໄວ້. ຕອນນີ້ເຮົາຕ້ອງການກະເປົາເດີ. ແລ້ວກໍກະເປົາສາມ ເຮົາກໍຕ້ອງເອົາກະເປົາສາມໃຫ້ໄດ້. ບັກໜ້ອຍ. ຕອນນີ້ນະ ຕອນນີ້ເຮົາຕ້ອງການກະເປົາສອງເນາະ ເພາະ ຈັກສັກກັນເຮັດ ເຈີ ຕອນນີ້ເຮົາຂີ່ລົດໄປກິນເຫັດ. ກະເປົາໜຶ່ງເລີຍ. ໂອ້ ໄມ່ເອົາແລ້ວເຮົາ. ມີບັກຫີໄທມັນມັກມາຫຼິ້ນນຳຄົນປະເທດໄທນະ ມັນກໍເວົ້າແຕ່ພາສາໄທເນາະ ມັນບໍ່ເວົ້າພາສາລາວເນາະ. ເມື່ອຂ້ອຍໄປກວນມາແລ້ວ ມາ ໄປຍ່ຽວກ່ອນ. ມັນຈະມາເວົ້າວ່າ ເຮັດຫຍັງ? ມັນຈະມາໄລ່ເຮົາໜີເນາະ. ຖ້າເຫັນກະເປົາສອງ ຂ້າພະເຈົ້າຂໍເດີ. ແມ່ນແຕກໜຶ່ງ ເອີຍ ມີເປົາສອງບໍ່? ມີເປົາສອງບໍ່? ມັນຢູ່ໃສລະບັດນີ້? ມັນຢູ່ໃສລະ? ມັນບໍ່ມີອັນຂອງ ມັນຕົກເງິນຈ້ອຍ ຕົກເງິນຈ້ອຍ. ໂອ້ຍ ພໍ່ແມ່ພີ່ນ້ອງ ຕອນນີ້ເຮົາຢູ່ໃນເກມໂກໝູເນາະ. ເຮີ້ຍ ຕອນນີ້ເຫັນກະເປົາສອງ ຂ້ອຍຂໍເດີ. ໃຜລັກເສບ ຍິງມາເລີຍຕົວນີ້ ເຄື່ອງຍ່າງໄວ. ອ້າວ ອ້າວ ຂ້ອຍໂຫໄປປ່ຽນປືນໂຊ. ເຮີ້ຍ ອັນນີ້ປ້າມາກູ ມາເອົາເຄື່ອງແຕ່ງເສຍເບິດ ກະສຸນ AR ຂອງເຮົາ. ເຮີ້ຍ ອັດເຄື່ອງສອງແລ້ວໄວ້ກູ. ເອົາມາ ເລືອກໄດ້ກອງເລືອດ ເຄື່ອງສອງອະ ບໍ່ມີ. ບໍ່ເຊື່ອ ບໍ່ໄດ້ລົບໄດ້ປືນ. ຂໍໄປເອົາເດີ. ເກັ່ງ. ປືນຫຍັງ? ອັດສຽງສອງ. ບໍ່ມີ. ມີແຕ່ປືນສັ້ນຢູ່ ຄືໃຊ້ອັດສຽງສອງ. ໄປແລ້ວພໍ່ແມ່ພີ່ນ້ອງເນາະ ຕອນນີ້ລົດຈະມາຖ້າເຮົາ. ຕອນນີ້ລູກປືນ AR ຂ້ອຍບໍ່ມີເລີຍແມ້ແຕ່ໜ້ອຍດຽວ. ບອກສາມໃຫ້ເອົາໄປອີກ. ລັກກໍປືນສັ້ນກູລັກ ບອກສາມໃຫ້ເອົາ ລັກປືນ ປ່ຽນປືນ ກູໃຊ້ສຽງເທບ. ໄອ້ວໍກູແມ່ນ ກູເກັບແຕ່ໄອ້ວໍກ່ອນ. ນີ້ເນາະ ແມ່ຢາກໄດ້ແມັກກາຊີນສອງເປົ່າເດີ. ເຈົ້ານີ້ແຫຼະ ໃຜຕີລົດບໍ່ຕ້ອງຂຶ້ນອີກຕໍ່ໄປເດີ. ອອກແມ່ ຊິເອົາແມັກກາຊີນກ່ອນ. ເອົາ ເອົາຟ້ານັ້ນເດ. ເອີ ເອົາ ມັນຊິເກັບໄດ້ແລ້ວຕິ ໄອ້ວໍສູ. ເອີ ກູແລກສູ ສູໃຜຊິເອົາໄອ້ວໍແດ່ ກູມີຫົກອັນພຸ້ນ. ເຮີ້ຍ ອັນນີ້ກູ ເຈົ້າຂຶ້ນມາລົດແລ້ວ ຂຽວຂຶ້ນລົດ ຂຽວຂຶ້ນລົດ. ສູມາເກັບຢາດູໃຫ້ແມ່ນີ້ ກູເກັບບໍ່ໄດ້ ກູມີແຕ່ສາມກ່ອງ. ດຽວຂຶ້ນມາ ຂຶ້ນລົດ ຂຶ້ນລົດໂລດ ບໍ່ຕ້ອງມາສົນໃຈ. ຊຸກກັນຢູ່ 36 37 ເຈັດອັນ. ເບີສອງລົງໄປກ່ອນເດີ ມາເບີໜຶ່ງ ເອີ ເບີໜຶ່ງຂຶ້ນລົດ ເບີໜຶ່ງຂຶ້ນລົດ. ເຮີ້ຍ ບັກແດງ ເອົາ ເອົາກະທະໃຫ້ກູດູ ກະທະໃຫ້ກູ. ເຮີ້ຍ ໃຜໄດ້ເກາະສີ່ເອີຍ ກູນີ້. ແມ່ນເນາະ ພວກເຮົາຈະໄດ້ມາທາງນີ້ຄືເກົ່າ. ກູໄດ້ເກາະສາມ ເກາະສາມອັນນີ້ກູນີ້. ເລັວໆ ຂຶ້ນລົດ ຂຶ້ນລົດ. ບໍ່ຂຶ້ນບໍ່? ກູໄດ້ເກາະສາມ. ສາວຂັບລົດເດ້ນີ້. ດຽວເວີຍ ຊອກກັນດີ ກູຈັບປີສາດ. ຕຽມພ້ອມນະພໍ່ແມ່ພີ່ນ້ອງເນາະ ແກ້ງສາວສວຍຂອງເຮົາ ແຕ່ບໍ່ມີໃຜງາມແມ້ແຕ່ຄົນດຽວ. ໝວກ ໄປ ບໍ່ງາມຈັງ. ເຮົາມາຫຼິ້ນເພື່ອບວກແຮງເທົ່ານັ້ນ ເຮົາບໍ່ໄດ້ວ່າເຮົາຈະມາຫຼິ້ນ. ເກາະສາມເບິດທຸກຄົນເລີຍຫວາເຮີ້ຍ. ເອີຍ ປ່ຽນລົດເຮີ້ຍ. ເກາະສາມໝົດເລີຍ. ເພາະວ່າຫຍັງຮູ້ບໍ່? ລົດຄັນນັ້ນມັນກໍຈະແຕກແລ້ວ. ຍົກເວັ້ນສາຍບາ ຍົກເວັ້ນສາຍບາ ເກາະສອງ. ຂຶ້ນລົດເດີ ເພາະວ່າລົດຄັນນີ້ມັນເຕັມ ສ່ວນລົດຄັນນັ້ນມັນບໍ່ເຕັມ ສ່ວນຄົນທີ່ຂັບກໍບໍ່ເຕັມ. ບໍ່ເຕັມຮ້ອຍປັກຄື ຄືບໍ່ເຕັມບໍ່? ວ່າຂ້າງໜ້າມີຄົນເດີ. ໂອ້ ລົດຈິກ ລົດຈິກເລີຍ ລົດຈິກຕົວໜຶ່ງເລີຍ. ໄອ້ຟ້າວ ໄປຕາມຫາມັນກ່ອນ. ບໍ່ ນີ້ກໍຫຼາຍຄືກັນ. ຈະໄດ້ໄປກັບບໍ່ທັນຄືເກົ່າ. ວ້າວ ບັກໃດລົງລົດ ບັກຫີໄທ. ເຮົາຕ້ອງຂໍອະໄພ ເພາະວ່າທ່ານຈະບໍ່ລອດແລ້ວ ຖ້າທ່ານຍັງໂງ່ ທ່ານຍັງໂງ່ໄປຍິງ. ຂຽວຂຶ້ນລົດ ຂຽວຂຶ້ນລົດ. ກູຂ້າໜຶ່ງເລີຍ. ໂອ້ ກູບໍ່ ມັນຕາຍ ມັນຕາຍ. ຕອນນີ້ບັກຫີໄທໂງ່ທີ່ສຸດໃນທີມແລ້ວຕອນນີ້. ດ້ານຫຼັງ ດ້ານຫຼັງ ທາງຫຼັງ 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 ຫັນຫຼັງ ຫັນຫຼັງ. ຕອນນີ້ເນາະ ອະພິລັກ ຂ້າມັນໃຫ້ຕາຍເລີຍ. ເລັວ ຊ່ວຍຫີໄທແລ້ວຕອນນີ້. ໄປ ໄປຍິງບັກທີ່ນັ້ນນະ. ເອົາ ໄປເອົາໄປໃສ ມັນເຊິ່ງໜ້າລົດເດັ່ນບໍ່? ເອີ ອັດກັນນີ້. ຕອນນີ້ເນາະ ມັນຈັ່ງໃດມັນຊິບໍ່ຕາຍ ລູກຊອງສອງນັດນະ. ໂດດ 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 ຍິງ ໂດດ ຍິງ ຍິງມັນ. ເຫັນມັນເປັນລູກມັນ ເອີ ເອົາອີກເບິ່ງນີ້. ດ້ານຫຼັງບັກຮີໄທ. ຫຼິ້ນເປັນນະ. ຕອນນີ້ຮີໄທຫຼິ້ນບໍ່ເປັນນະເນາະ ຮີໄທໂງ່ໄປຍິງຄົນທີ່ອັນນັ້ນເນາະ ເຂົາເຈົ້າຕາມລ່າຫາຄົນ ມາຮີໄທຕອນນີ້ຍິງເລີຍ ຕອນນີ້ຮີໄທເພື່ອຈະສະຫຼາດ ໂດຍໄດ້ໝູ່ບອກເນາະ. ສອນກູຄົນແມ່ນີ້. ດ້ານໜ້າມີຄົນເນາະ ໄປເລີຍ ດ້ານໜ້າມີຄົນເນາະ ດ້ານໜ້າມີຄົນເນາະ. ເຂົາຈະຟ້ອງໄວ້ໃຫ້ເຄື່ອງກູນະ. ດ້ານໜ້າມີຄົນເນາະ ຕອນນີ້ເຮົາຈະພາໄປຂ້າເນາະ. ລູກຊອງມັນໄປໃສ ລູກຊອງເມື່ອກີ້ນີ້? ກູໄປຫຼິ້ນແລ້ວ ກໍຊິກູໄດ້ກໍຊິກູ. ຍິງຫຍັງມາ ວ່າໂດນມັນເບີຂາຂະ. ຕອນນີ້ມັນຕາຍແລ້ວນະ ພໍ່ແມ່ພີ່ນ້ອງເນາະ ເພາະວ່າ ຂ້າສອງເລີຍ. ຂ້າສອງເນາະ. ກູເກັບສີ່ ກູເກັບສອງ ສະກາກູມັກທີ່ຈະຖິ້ມ ແລ້ວກູເຮັດເອງຄຳເດີ. ຕອນນີ້ເນາະ ພໍ່ແມ່ພີ່ນ້ອງ. ຢ່າ ຢ່າ ຂ້ອຍຊິຕາຍ ຂ້ອຍຍັງບໍ່ຢາກຕາຍ. ໝູ່ບ້ານຂອງຂ້ອຍໃນແຄນເອົາແຄນເນາະ ດຽວເຮົາຈະມາແຄສເກມແຄນເອົາແຄນໃຫ້ເບິ່ງເນາະ. ມາ ເຮົາຈະດັນນີ້ໄປເນາະ ໃຫ້ທຸກຄົນ ເຂົາຮຽກວ່າບັກອະພິລັກ ຮີໄທຕາຍແທ້. ລັວເລີຍນະ ມາແມ່ນນະ ຍິງບໍ່ແຕກດອກ. ດຽວຂຶ້ນລົດ ເອົາລົດໄປ ເອົາລົດໄປ ເອົາລົດ ຂຶ້ນລົດໜີ ຂຶ້ນລົດໜີ. ຮີໄທເປັນຄົນທີ່ສະຫຼາດທີ່ສຸດເນາະ ເພາະວ່າຈະຕາຍໄວກວ່າໝູ່. ມັນແມ່ນສູ້ມັນນະ. ຕາຍເຫັນບໍ່? ເພາະວ່າຮີໄທໂງ່ເອງເນາະ ບໍ່ຂຶ້ນ. ໄທໄມ່ໂງ່ເລີຍ ຮີໄທ. ມີແລ່ນລະພັນຢາໄປນຳໄດ້ເດ ນັ່ງໆ ເອີຍ. ຕອນນີ້ສັນຍານຂ້າພະເຈົ້າເລີ່ມອ່ອນລົງຖອຍລົງ. ເຮົາຈະມາສອນຂ້າພະເຈົ້າຫຼິ້ນສອງເກມພ້ອມກັນ. ຕາຍໄປຕາຍ ເອົາເລີຍ ມາຜູ້ດຽວເຮີ້ຍ ມັນໂດດກ່ອນ. ໂດດ ໂດດຍິງ. M79 ຕາຍໄປກັນໝົດ ເກັ່ງຕ້າກັບໝູ່ເນາະ ເຂົາຍິງຕ້າງຕ້າງຕາຍລະ. ຕີຫຍັງນີ້? ຕອນນີ້ເນາະ ເຮົາຈະອອກມາເບິ່ງ ເຮົາໄດ້ບວກແຣງຄືເກົ່າ. ເຮົາບໍ່ໄດ້ວ່າເຮົາຈະມາເປັນທີໜຶ່ງເນາະ ເຮົາຈະມາຫຼິ້ນແບບບວກແຣງ ມາເບິ່ງກັນ ເຮົາຈະໄດ້ບວກເທົ່າໃດ? ມາຕິດລົບ 3 ເກືອບບວກ. ບວກ ຕອນນີ້ໄກ່ອອກໄປແລ້ວ. ບວກແຣງເລີຍ ກູຄືເຫັນບວກລົງໄປອອກນຳບັກຫຼັກມັນຍັງດີນັ້ນ. ເຮົາຕ້ອງຂໍອະໄພເນາະ ເຮົາຈະມາຫຼິ້ນແຄນເອົາແຄນເນາະ ຕອນນີ້ເນາະ ເຮົາຕ້ອງກົດອອກພາຍໃນພຣິບຕາ ມາເບິ່ງເງິນທອງເດີ. ນີ້ມໍລະດົກຂອງພວກຂ້ອຍ ມາເບິ່ງຖານແຄນທີ່ນັບມື້ນັບຈົນລົງ ມາເບິ່ງເດີ. ຕອນນີ້ເຮົາບໍ່ໄດ້ຫຼິ້ນກໍເພາະວ່າ ຟຣີຟາຍ ເຮົາຈະມາໃຫ້ພໍ່ແມ່ພີ່ນ້ອງສາວສວຍ ກໍຄືຄົນທີ່ເຮົາ ມາເບິ່ງເນາະ. ຄິງເຮົານອນ ເພາະວ່າຄິງເຮົາໄດ້ໃຫ້ຄິງອອກໄປສູ້ລົບເນາະ. ມາເບິ່ງກັນ ຄິງຕື່ນຂຶ້ນມາແບບເປັນຕາຢ້ານເນາະ. ເບິ່ງໄປຕີເຮົາ ຄົນຈີນບຸກໂດຍເຮົາໄດ້ທະຫານສີ່ຄົນ. ມາແມ່ ມາ ກູຄົນນີ້ເລີຍ ໜຶ່ງ ຄົນນີ້ເຂົາເຈົ້າໂງ່ ເຂົາເຈົ້າບອກ ເຂົາເຈົ້າມີຄິງ ເຂົາເຈົ້າກໍບໍ່ໃຊ້ຄິງມາຂ້າເຮົາ. ສາມ ມານີ້ ເອົ້າ ເມື່ອກີ້ກູທີ 21 ວັນນີ້ທີ 23 ໂຄດແມ່ນ. ຕອນນີ້ເນາະ ພໍ່ແມ່ພີ່ນ້ອງເນາະ ເຮົາຈະມາເບິ່ງ ເຫຼືອອີກ 1 ຊົ່ວໂມງ ເຮົາຈະຕີວໍເນາະ ແມ່ນບໍ່? ເຮົາຈະມາລັອກລຽນແບບບ້ານນີ້ເນາະ. ຕອນນີ້ມີເດັກກະໂປກສອງຄົນເນາະ ທີ່ຈະມາ ເຮົາເປັນຫຍັງເຮົາຕ້ອງໃຊ້ເຮັດລາດໃສ່ຢູ່ນີ້ ແລ້ວກະຢູ່ນີ້ ເຂົ້າໃນນີ້ເພື່ອປ້ອງກັນ. ເຮົາຈະມາອອກປຸ້ນເນາະ ເພາະວ່າຖືກປຸ້ນ ແລ້ວຕ້ອງອອກປຸ້ນຄືນ. ຖ່ານທີ່ເຮົາໃຊ້ຈະເປັນພຽງແຄ່ພວກແບບນີ້ເນາະ. ເຮົາຈະມາເບິ່ງຖ່ານທີ່ເຮົາພໍເຈາະໄດ້ເນາະ ເພາະວ່າພວກເຮົາບໍ່ໄດ້ຖ່ານຂຶ້ນບ້ານຢ່າງດຽວ ເຮົາເປັນຖ່ານຂຶ້ນບ້ານ ເຮົາບໍ່ແມ່ນຖ່ານອັບ ຖ່ານນີ້ເນາະ ທີ່ເຮົາຈະຂໍຖອຍເນາະ ເພາະວ່າເຮົາບໍ່ໄດ້ມີເນາະ ຖ່ານນີ້ກະລວຍຢູ່ ແຕ່ຢາກເຈາະ ແຕ່ກະບໍ່ມີປະສິດທິພາບໃນການເຈາະ ເພາະວ່າເຮົາຢາກເຈາະຖ່ານລວຍໆ. ມາເບິ່ງເນາະ ວ້າວ ຖ່ານນີ້ເປັນຕາເຈາະ ກໍເພາະວ່າເງິນຫຼາຍ. ຂ້ອຍບໍ່ໄດ້ຊ່ອນນ້ຳອະມະລິດ ເພາະວ່ານ້ຳມ່ວງ ແຕ່ຂ້ອຍກໍບໍ່ກ້າເຈາະ ເພາະວ່າຄຸນນະພາບມັນສູງກວ່າບ້ານຂ້ອຍ. ຂ້ອຍເປັນບ້ານທີ່ໂຫດຮ້າຍ ເພາະວ່າເປັນບ້ານທີ່ບໍ່ຄ່ອຍອອກປຸ້ນເປັນປະຈຳ ແລະ ມາຫຼິ້ນໃໝ່ເນາະ. ເຮົາເຈາະດ້ານນີ້ ແຄ່ດ້ານນີ້ ໂອ້ ດ້ານນີ້ເຮົາຈະເຈາະບໍ່ໄດ້ເນາະ. ສ່ວນທີ່ດ້ານນີ້ເຮົາຈະເຈາະບໍ່ໄດ້ ເຮົາຕ້ອງໄປຖ່ານອື່ນ. ເຮີ້ຍ ຍໍ ງຶດ ເຮົາຕ້ອງຫາບ້ານທີ່ມີຄຸນນະພາບ. ເບິ່ງກ່ອນ ຕອນນີ້ເຮົາຈະ ເຮົາເຈາະໄດ້ ເຮົາກໍມີແຕ່ເຈາະໄດ້ພຽງເຄິ່ງທາງເທົ່ານັ້ນ. ເຮົາຈະມາເບິ່ງ ເຮົາການລາຍຟ້າເນາະ ຕອນນີ້ນະ ຕ້ອງບໍ່ໄດ້ ຕ້ອງແບກ ຕ້ອງແບກແມງ ຕົກຕົວອີກ. ຕອນນີ້ມີເດັກກະໂປງສອງຄົນຜິດຖຽງກັນເນາະ. ມາເບິ່ງກັນ ຕອນນີ້ເຮົາຢາກເຈາະຢູ່ ແຕ່ເຮົາຈະຕ້ອງຈຳເຈາະ ຈັກວັນນີ້ ແບບເນີ້ຍ ສົກກັນ 7 ວັນ ທີ່ເຮົາຢາກເຈາະຢູ່. ຖ້າເຮົາເຈາະ ເຮົາກໍຈະເຈາະດ້ານແບບນີ້ເຂົ້າມາ ຫຼືວ່າດ້ານແບບນີ້. ຄຳຕອບກໍຄືເຮົາບໍ່ເຈາະ ເພາະວ່າເຮົາບໍ່ໄດ້ຕຽມສາຍຂ້າຄິງແບບໂຫດໆມາ. ຢາກເອົາປຸ້ນນ້ຳມ່ວງ ຫຼືວ່າຈະປຸ້ນຫຼຽນ. ເຮົາປຸ້ນຫຼຽນເນາະ. ອັນນີ້ມັນຊິເພີ່ມຄວາມແຮງຂຶ້ນແດ່ ເຮົາກໍມາຮຽນປຸ້ນລະລາ ໃຫຍ່ມາກໍໄດ້ເປັນຄົນປຸ້ນເຂົາເຈົ້າ. ວ້າວ ຫຼິ້ນ ເຮີ້ຍ ທ່ານນີ້ໃກ້ຄຽງກັນຢູ່. ຢ້ານຊອມບີ້ເວີຍ. ເຮົາຄວນເຈາະອີກແບບນັ້ນ ເຮົາຄວນເຈາະໄປທາງຊື່ ແຕ່ທ່ານນີ້ຂ້ອຍບໍ່ມັກ. ແລ້ວກໍວ່າຂ້ອຍມັກເຈາະທ່ານກາໆ. ຕອນນີ້ແຫຼະ ເຮົາຈະເຈາະເນາະ ເຮົາຈະເຈາະໄປແບບດ້ານນີ້ ເລີ່ມເຈາະ ໂອ້ຍ ລົງໄປກົດອອກ. ໂອ້ ເອົາສັກກູມາ. ເນາະ ເລີ່ມເລີຍເນາະ ຕອນນີ້ເນາະ ເຮົາຈະເລີ່ມຫຼິ້ນແລ້ວເນາະ ພີ່ນ້ອງ. ໂອ້ ເຮົາຕ້ອງຂໍເຂົ້າໄປທີ່ຫຼົບໄພກ່ອນ. ເຮົາເລີ່ມເນາະ ຖ້າມີສຽງດັງ ເພາະວ່າເຮົາບໍ່ໄດ້ຢູ່ໃນຫ້ອງແຄສເກມເນາະ. ເຮົາຈະມາເບິ່ງທາງທີ່ມີຄຸນນະພາບສູງ. ເຮົາຈະໄປເລີ່ມນຳພີ່ນ້ອງ. ເຮີ້ຍ ການແບບນີ້ກໍບໍ່ໄດ້ເຈາະຢູ່ ແຕ່ເສຍດາຍ ເຮົາເປັນທ່ານທີ່ຂີ້ກາດໜ້ອຍໜຶ່ງ. ເຮີ້ຍ ບໍ່ໄດ້ວ່າຫຍັງດອກ ຫຼາຍຢູ່. ເຮົາຄວນເຈາະຄິງຂອງມັນເວວ 6 ສ່ວນເຮົາປະສິດທິພາບຄິງເວວ 1. ເຮົາເຈາະ ເຮົາຄວນເຈາະດ້ານຂອບ ແຕ່ວ່າຄິງໂຫດຢູ່ ອາດຈະແພ້ໄດ້. ຢາກໄດ້ນ້ຳມ່ວງຢູ່ ແຕ່ເຮົາຕ້ອງການເຫຼືອຫຼາຍທີ່ສຸດ. ມີຢູ່ເກມໜຶ່ງເນາະ ບໍ່ແມ່ນເນາະ ມີຢູ່ຊ່ອງໜຶ່ງເນາະ ທີ່ຊື່ວ່າ ອາເລັກເລີບລາວ ທີ່ເຮົາຢາກຝາກຊ່ອງຢູ່ ແຕ່ເຮົາຈະຕ້ອງປັບຄວາມເຂົ້າໃຈກັນໜ້ອຍໜຶ່ງ ວ່າແບບນີ້ມີປະສິດທິພາບຢູ່ ແບບນີ້ປະສິດທິໂສໜ້ອຍໂພດ. ຄິງ ອັບຄິງຢູ່ເນາະ ເຮົາໂອກາດເຈາະໄດ້ຢູ່ ເຮົາເຈາະດ້ານຂ້າງນີ້ ມາເຈາະເລີຍ ມາ ກໍໄດ້ແຕ່ຫໍຄອຍບໍ່ໄດ້ນັ້ນ. ທຳແບບນີ້ແຫຼະ ເຮົາເຈາະບ້ານໂຫດໆ ຫັ້ນແຫຼະ. ຫໍຄອຍໃຊ້ຫີນ ເລີ່ມລົງ ຄົນດຽວ. ເພີ່ມເລືອດແລ້ວນະ. ເອົາລະ ຖ້າຄລິບນີ້ຕາຍ ເປີດເລື່ອງແລ້ວ ຖ້າຕອນນີ້ ໃຫ້ໂອກາດບໍ່ ເພາະວ່າເຮົາມີຫຍັງຢູ່. ອາຫານເຮົາດີໄປແລ້ວຕອນນີ້. ຄິງຍັງຢູ່ເປັນເສລີພາບຢູ່ຕອນນີ້ເນາະ. ເຮົາບໍ່ມີໄມ້ເສີມເນາະ. ເຮົາໄປໂປ່ງ ເຈາະນີ້ ເຂົ້າໂປ່ງມາດຽວ. ຂອງໃຊ້ຄິດແລ້ວມີຄົນສົນໃຈ. ເຂົ້າກຳແພງໄປແລ້ວກໍແລ້ວ. ແຍກກັບໄປເຄຍອີກອັນໜຶ່ງ ແບ່ງແຍກທາງອອກໄປ. ເຮົາຢາກໃຫ້ເຈົ້າ ເຮົາບໍ່ໄດ້ທຳດາບ ເພາະວ່າເຮົາ ວີບາໄຟຄິງ ຕົວນີ້ເນາະ ເຮົາກໍໄດ້ໂບນັດ ເຮົາກໍບໍ່ໄດ້ວ່າເຮົາຈະໄດ້ຫຼາຍ ໂບນັດ 100%. ແບບນີ້ ທາງທີ່ເຮົາຈະໃຊ້ສ່ວນຫຼາຍຈະເປັນແບບນີ້ ໃຊ້ແບບນີ້ເນາະ ພໍ່ແມ່ພີ່ນ້ອງ. ສ່ວນອາຄົມ ອາຄົມເຮົາຈະອອກກາກໆເນາະ. ສ່ວນທີ່ຂ້ອຍຢາກໄດ້ກໍ ຕອນນີ້ເນາະ ເຮົາມີເງິນຢູ່ຫຼາຍເຕີບຢູ່ ຖ້າຂ້ອຍອັດຢູ່ນີ້ ຂ້ອຍຈະບໍ່ສາມາດມີເງິນທີ່ຈະມາເອົານີ້ໄດ້. ຂ້ອຍຈະໃຊ້ທະຫານພາຍໃນນີ້ຊົ່ວໂມງ. ໂອ້ຍເອ ຂ້ອຍຈະໃຊ້ທະຫານຢ່າງເປັນປະໂຫຍດ ຄືໃຊ້ນີ້ ຫຼືໃຊ້ຫຍັງວະເນາະ. ຂ້ອຍມາເບິ່ງປະສິດທິພາບກ່ອນ ແຮງໂຈມຕີຂອງມັນ. ອໍ ຄອຍລະເບີດ. ອໍ ແບບນີ້ແມ່ນບໍ່ທີ່ເຂົາໃສ່ເອີ້ນ? ຈະມາໃຊ້ອັບອາວຸດເນາະ ເງິນ 2 ລ້ານ. ເຮົາຈະມາໃຊ້ອາວຸດ ອັບອາວຸດ. ອ້າວ ຄິງຕື່ນລະ. ເອົາ ດຽວຄ່ອຍມາອັບໃໝ່ເນາະ. ເຮົາໃຊ້ຜິດພາຍໃນໜ້ອຍດຽວ. 10 ຊົ່ວໂມງບໍ່ເຈົ້າ? ເອົາ ມາປຸ້ນອີກຄັ້ງໜຶ່ງ ມາຄ່ອຍປຸ້ນຫຼາຍຂຶ້ນ. ໂອ້ຍ ແບບນີ້ເນາະ ນ້ຳມ່ວງ. ຕອນນີ້ຄິງເນາະ ຕອນນີ້ ໂອ້ ຖ່າຍຄລິບນີ້ເດັກນະ ເພາະວ່າເຮົາຢາກຕັດຕໍ່ຢູ່ນະ ເພາະວ່າເຮົາຍັງຕັດຕໍ່ບໍ່ໄດ້ຫຼາຍຢູ່ນະ. ວິຊາໄທ ວິຊາຄືການທຳພິທີ ເຮົາຕ້ອງເປັນເລເວລ 4 ມັນຈະໄດ້ຮັບການອາຈານຊຸບຊຸບເລີຍເນາະ. ຄືສອງຄົນນີ້ພີ່ນ້ອງກັນມາດົນເນາະ ເລີຍຕ້ອງຮັກກັນເນາະ. ຄິງເຮົາກັບຄິງເຂົາຈະແຕກຕ່າງກັນ. ຄິງເຂົາຈະໃສ່ເບື້ອງຂວາ ຄິງເຮົາຈະໃສ່ເບື້ອງຂວາ ຄິງເຂົາຈະໃສ່ເບື້ອງຊ້າຍເນາະ. ສ່ວນອັນເນາະ ເຮົາຈະໃສ່ແບບນີ້. ຕົວນີ້ກໍດີເນາະ. ເຮົາຄ່ອຍຄິດໄວ້ວ່າທະຫານໃດທີ່ໂຫດ ຕົ້ນນ້ຳແກງມາຕອນນີ້ ຂໍຄັດພຽງເທົ່ານີ້. ບາຍ.